ລົງມື້ລະຫຼາຍໆຄລິບໄດ້ບໍ່? ເບິ່ງຄລິບເກົ່າຫຼາຍເທື່ອລະ. ສະບາຍດີພີ່ນ້ອງທຸກຄົນເນາະ, ມື້ນີ້ບ່າວວິນກະຢາກມາຕອບຄອມເມັນເນາະ, ເຊິ່ງຄລິບນີ້ກະເປັນຄລິບເກົ່າເນາະພີ່ນ້ອງ ທີ່ວ່າເພິ່ນໄດ້ຄອມເມັນມາໃນຊ່ອງບ່າວວິນເນາະ ປະມານປີທີ່ແລ້ວນັ້ນແຫຼະ ມັນແຈ້ງເຕືອນຂຶ້ນມາ ກະເລີຍເອົາຄລິບນີ້ມາພາກສຽງເນາະ ເພາະວ່າແຕ່ກ່ອນບໍ່ຄ່ອຍໄດ້ພາກສຽງ. ກະຄືຕອນນີ້ກະເລີຍຢາກໃຊ້ໂອກາດນີ້ເນາະພີ່ນ້ອງ ເພາະວ່າເພຈບ່າວວິນຕອນນີ້ຍອດວິວຕ່ຳແຮງໆ ພີ່ນ້ອງ ທັງເພຈທັງຊ່ອງຢູທູບເນາະ, ຢູທູບບ່າວວິນກະສ່ຽງທີ່ຈະໂດນປິດເນາະພີ່ນ້ອງ ຊ່ວງນີ້ ເພາະວ່າບ່າວວິນນັ້ນໄປເຮັດຊ່ອງ AI ເນາະພີ່ນ້ອງ ແລ້ວໄປໃຊ້ບັນຊີຮັບເງິນຕົວດຽວກັນ ກະເລີຍສ່ຽງທີ່ຈະໂດນປິດ. ຕອນນີ້ເຮັດໃຫ້ບ່າວວິນນັ້ນຂາດລາຍໄດ້ພີ່ນ້ອງ ຄິດບໍ່ອອກເລີຍເນາະ. ທີແລກກະມີຄວາມຝັນວ່າຢາກກັບໄປລາວນັ້ນ ກະນັ້ນແຫຼະພີ່ນ້ອງ ເພາະວ່າມີເງິນທາງອອນລາຍນຳເນາະ ກະເລີຍຄິດວ່າຖ້າຂາຍບໍ່ໄດ້ ບ່າວວິນກະບໍ່ຢ້ານເນາະ. ແຕ່ຕອນນີ້ກະເລີຍລັງເລພີ່ນ້ອງ ກະຢາກຝາກພີ່ນ້ອງໄປຕິດຕາມເພຈຂອງບ່າວວິນນີ້ເດີພີ່ນ້ອງ. ຮູ້ສຶກວ່າພີ່ນ້ອງໃນຕິກຕັອກຫຼາຍເນາະ ຍອດວິວກະຮູ້ສຶກວ່າດີກວ່າທາງເພຈເນາະ ເຊິ່ງບ່າວວິນຢາກໃຫ້ຍອດວິວທາງເພຈຫຼາຍຄືຕິກຕັອກນະພີ່ນ້ອງ. ສຳລັບໃຜທີ່ຢາກເບິ່ງຄລິບຫຼາຍໆ ຄລິບບ່າວວິນແລ່ປາກະສາມາດໄປເບິ່ງໄດ້ທາງເພຈເນາະ, ເພຈກະດ້ານເທິງແລ້ວເດີພີ່ນ້ອງ ຕາມທີ່ບ່າວວິນແປະໄວ້ເລີຍເນາະ. ຢາກເບິ່ງຄລິບແລ່ປາມື້ລະຈັກຄລິບ ດຽວບ່າວວິນຊິຈັດໃຫ້ເນາະພີ່ນ້ອງ. ຂອບໃຈຫຼາຍໆ.